ໂອ້ ສະບາຍດີ ມື້ນີ້ມາວັນເກີດລູກຂອງໝູ່ເນາະ. ແຕ່ມື້ນີ້ກໍມີແຟນມານຳເດ້ ເບິ່ງໜ້າ ແຕ່ວ່າເພິ່ນອາຍ. ແລ້ວກໍມີໝູ່ມີຄູ່ ລຽນສະລຳຮາບຢູ່ນີ້. ມີສະໜອງກໍມາເນາະ ມື້ນີ້ເນາະ. ແທ້ບໍ່? ອ້າຍຮັກ ອ້າຍກໍມາເດ້. ແຕ່ມື້ນີ້ຊິກິນເລືອດແປງໃຫ້ເບິ່ງ ເລືອດແປງອັນ ໂອ້ ໂຕຫາ ນັ້ນແຫຼະ. ລົດຊາດຊິເປັນແນວໃດນີ້ ສີມືຄົນນີ້ເດີ. ລອງເບິ່ງວ່າມັນຊິເປັນແນວໃດ. ແລ້ວສຳພາດແດ່ ກ່ອນຊິເຮັດນີ້ ສຳພາດແດ່ ຊິເຮັດ ຂັ້ນຕອນເຮັດແນວໃດກ່ອນ ບັດຂັ້ນຕອນ. ໂອ້ເນາະ ກ່ອນອື່ນໝົດເຮົາຕ້ອງ ນີ້ເນາະ ຕ້ອງປາດຄໍແລ້ວນະ ເຮົາເອົາ ເອົາອັນນີ້ເນາະ ເລືອດນະ ເອົາຫຍັງເກາະ ຫ້າກັບເຈັດເນາະ ຫ້າເຈັດ ຫ້າເຈັດ ວ່າຊັ້ນຊະໄປ. ຫ້າເຈັດ ຮະ ໂຕຫ້ານີ້ນະ 57 ວ່າເລືອດນີ້ 75 ວ່າ ເກົ້າ ບໍ່ 79 ໂອ້ 79 ວ່າ. ແລ້ວຕໍ່ໄປຂັ້ນຕອນ ບໍ່ ແມ່ນີ້ເຕຍ ບໍ່ ນີ້ເນາະ ຢູ່ນີ້ປາດເຮົາລະປຸງ ອັນນະ ຢູ່ນີ້ປາດເຮົາປຸງກ່ອນນະ. ເບິ່ງລົດຊາດດູຊິເປັນແນວໃດ ຄືຊິມືດໆເລີຍ ລະບົບໄຟບໍ່ພຽງພໍເນາະ. ນີ້ແຫຼະລົດຊາດເນາະ. ໂອ້ເດີ. ເອົາເມຍໂຕນີ້ ດີມັນແຈກຂອງແທ້ ເອົາມືແຈກກົດ 15 ພັນ ໃຫ້ກົດເປົາ 30 ກະຈ້າງຕິ ອະລ່ອຍມາກ. ຮະ ພາສາຂະມຸ ແມງວັນຫຼາຍ ພາສາໄທມັນແຊບ ອະລ່ອຍມາກ ແມງວັນຫຼາຍ. ອັນນີ້ມັນເລືອດແປງເນາະ ສີມືຈັກສ່ຽວນີ້ ໂອ້ ທຳມະດາ ຍົກເບຍກ່ອນ ຍົກເບຍກ່ອນ. ກະຈ້າງຕິນີ້ນະ. ພໍດີນະ ແຊບລະ. ນີ້ ຂອບໃຈ ຂອບໃຈ ມາລະ ບໍ່ມັກຈັກໜ້ອຍອັນນີ້ນະ ກ່ອນ ເຮົາປຸງມັນກ່ອນນະ. ຕົງນັ້ນ ກູບໍ່ມັກຈັກໜ້ອຍກ່ອນນີ້ນະ ບໍ່ມັກ. ໂອ້ ຍຳກັນນັ້ນໝົດເລີຍເວີຍ. ຫົວໜ້າ ເອົາມາ ຫົວໜ້າເອີຍ ເອົາມາສຳພາດດູ. ໄກ່ເມຍຕົວພຸ້ນນະ ໄປນັ່ງ ຜູ້ອື່ນໄປນັ່ງບໍ່ໄດ້. ໄປ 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 ມາລະ ແມ່ນແນ່ ໄປ ໄປ ໄປນັ່ງພຸ້ນໄປ ສຳພາດເນາະ. ໄປ ກູຊິນັ່ງນີ້ ໄປ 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 ເປັດ ໄປນັ່ງພຸ້ນໄປ ນັ່ງໄກ່ເມຍ ຊອກບ່ອນດີຕິ. ບໍ່ແມ່ນແນວໃດ ມີເມຍໄປນັ່ງໄກ່ ເບຍຈອງຫອມ ນັ່ງຫັ້ນ ມັນ ກູເວົ້າເຂົ້າໃຈຜິດອີກ. ອັນນີ້ນ້ອງຊາຍວັນເກີດ ລູກນ້ອງຊາຍນີ້ເນາະ. ໃຫ້ໄປນັ່ງພຸ້ນໄປ. ອໍ ຈະໄດ້ໄປນັ່ງພຸ້ນ ຈະໄດ້ຈ້ອງໜຶ່ງ. ໂທລະສັບບໍ່ດີ ກົດໂທລະສັບຢູ່ໃນໂທລະສັບ ໂອ້ຍ ອັນນັ້ນ ອັນເປັນໂທລະສັບອູ້ ອ້າວ ໂທລະສັບອູ້ຕະນີ້ໄດ້. ແຕ່ວ່າເຮົາມາກ່ອນໝູ່ ແຕ່ວ່າແຂກຫຼາຍຄົນກໍຍັງບໍ່ທັນມານະ. ເມນູຕໍ່ໄປ ເນາະ. ອັນນີ້ແມ່ນຫຍັງອັນນີ້? ເຂົາເອີ້ນຫຍັງອັນນີ້? ໂອ້ ບ້ານນອກ ບໍ່ຮູ້ ບ້ານນອກ ລືມ. ເມນູຕໍ່ໄປແມ່ນປູອັດ ປູອັດ ລອງເບິ່ງນະ. ນ້ອງເອົາໄດ້ບໍ່? ໄດ້ ໄດ້ ເອົາຈອກໜຶ່ງ ເອົາສອງຮອບ ເອົາສອງຈອກ ໄປ ຈ່າຍກ່ອນເນາະ. ກຳເກັ່ງພໍໃສ່ໄດ້. ເອົາເບຍໃຫ້ແຟນ ແຟນບໍ່ຢາກກິນວ່າຊັ້ນ. ລົດຊາດປູອັດນີ້ກໍບໍ່ທຳມະດາ. ດຽວຕໍ່ໄປຊິຊີມ ບຸນນີ້ສະຕິຫຼາຍທີ່ສຸດໃນໂລກບໍ່ເກີນີ້. ແມ່ນ ມຶງແມ່ງານ ມຶງແມ່ກີ້ຮະ. ເອົາຕື່ມໃສ່ຕົວນີ້ ກຸ້ງແຊ່ນ້ຳປາ. ກຸ້ງແຊ່ນ້ຳປາ ກຸ້ງແຊ່ນ້ຳປາ. ເບິ່ງນະ ລົດຊາດ ເອົາຕີມ ເອົາ ດຽວ ໄປເປັນເມັດ ໄປເປັນຂັ້ນຕອນ. ຈຸແຈ່ວ ວິໄນ ສຳພາດເດີ ເປັນຈັ່ງໃດມື້ນີ້ ເມຍບໍ່ມານຳບໍ່? ບໍ່ ມື້ນີ້ຖືວ່າໂອກາດດີເທື່ອໜຶ່ງ ຖືວ່າພວກເຮົາໄດ້ເຕົ້າໂຮມກັນຢູ່ຈຸດ ສະຖານທີ່ມື້ນີ້ເນາະ ເພື່ອວ່າ ເພື່ອສະແດງຄວາມຍິນດີທີ່ໄດ້ ປັນ ວັນເກີດຂອງ ຫຼານຊາຍ ຫຼານຊາຍເນາະ. ແຕ່ວ່າທາງຄອບຄົວກໍບໍ່ທັນມາຮອດ ແຕ່ວ່າກຳລັງໃກ້ຊິມາແລ້ວ ໂອເຄ ໂອເຄ ໃກ້ຊິຮອດ. ຊັ້ນເຮົາແກ້ມໄປພ້ອມ ແລ້ວຖ່າຍຄລິບໄປເດີ ແກ້ມໄປກ່ອນ ເພື່ອຈະເອົາລົງອິນເຕີເນັດເນາະ. ລອງຊີມເບິ່ງ ໂຕນີ້ແມ່ນປູອັດ ປູອັດລົດຊາດຊິເປັນຈັ່ງໃດ? ຈ້ຳ ກຸ້ງໃສ່ນ້ຳປາລະ ຈ້ຳວາຊາບິເນາະ ລອງເບິ່ງ. ເອົາໄປດີນະ. ອາຈານນີ້ໂຍແຮກເລີຍ. ນ້ຳຫູນ້ຳຕາອອກເວີຍ. ລົດຊາດເທົ່ານະ. ອ່ະ ບັດນີ້ນະ ໂອ້ ບັດນີ້ ບໍ່ ເອົາລະ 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 ຕ້ອງກິນ ຕ້ອງນີ້ ເອົາເລີຍ. ສະຖານທີ່ນີ້ຢູ່ຫ້ອງການສາທາເມືອງລ່ອງແຈ້ງ ເປັນເມືອງໃໝ່ ແຕ່ວ່າຫ້ອງການກໍຍັງນ້ອຍ ແຕ່ວ່າເພິ່ນກຳລັງຊິປຸກໃໝ່. ມີມາແລ້ວ ແລະ ຊິງມຽງ. ເມນູຕໍ່ໄປເປັນອົບຫ່ານ. ໂອ້ ແລ່ນພຸ້ນບໍ່? ຊີມອົບຫ່ານກ່ອນ. ລາວລັກເອົາອັນນັ້ນນະ ແຈ່ວວາຊາບິໃສ່ນະ ບິລະກ້ອນອັນຫຼອກລວງ. ຄືຂອງແທ້ບໍ່ ກັນຫ່ານນະບໍ່? ອົບຫ່ານ ອົບຫ່ານຊິເປັນແນວໃດ ລອງເບິ່ງລົດຊາດເບິ່ງ. ຂອງແທ້. ຜູ້ໃດແຕ່ງອົບຫ່ານນີ້ ຜູ້ໃດເນາະ? ໂອ້ ນີ້ແຫຼະ ຫວາ ໂອ້ ລອງເບິ່ງລົດຊາດ. ກົມກ່ອມດີ ແຊບ. ຍົກໂປ້ຕະຫຼອດເລີຍ. ແຊບ ແຊບ ແຊບ. ອັນນີ້ ລອງເບິ່ງ ລອງເບິ່ງ. ອັນນີ້ກຸ້ງແຊ່ນ້ຳປາເນາະ ແຕ່ວ່າອາຫານເດັດ ອາຫານທະເລໄດ໋ນີ້. ຈ້ຳວາຊາບິເດີ. ບໍ່ເຊື່ອກໍລອງຊີມເບິ່ງເນາະ. ອັນນີ້ແຈ່ວວາຊາບິເນາະ. ເນາະ ງາມເນາະ. ໂອ້ຍ ອ້າຍເຮົານີ້ຍິ້ມເດີເນາະ ຍິ້ມເດີ ອ້າຍເຮົາເນາະ. ໂອ້ຍ ຈະພູດໄດ້. ເປັນຄລິບ ເຂົ້າມາເຈີກັນໃໝ່.